ອເຄ ສະບາຍດີ. ຄລິບນີ້ຈະມາຮຽນຮູ້ກ່ຽວກັບເງື່ອນໄຂທີ່ເຮົາສາມາດໄປເກົາຫຼີໄດ້ເນາະ. ເງື່ອນໄຂທີ່ເຮົາໄປເກົາຫຼີໄດ້ກໍຄື ຂັ້ນພື້ນຖານເຮົາຕ້ອງມາຮຽນກ່ຽວກັບພວກສະຫຼະພະຍັນຊະນະ ແລ້ວກະຮຽນການທົດສອບຄັ້ງທຳອິດເນາະ ກໍຄື EPS ທີ່ວ່າສອບເສັງຄັ້ງທຳອິດເນາະ. ຂັ້ນຕອນທີສອງຄື ຖ້າວ່າເສັງຄັ້ງທີໜຶ່ງຜ່ານໄປແລ້ວເນາະ, ຂັ້ນຕອນທີສອງຄືການທົດສອບເສັງທັກສະ. ການເສັງທັກສະມັນຈະປະກອບມີພວກການປະກອບແຜ່ນຄໍຫອຍ ແລ້ວກະປັກໝຸກ ແລ້ວກະປະກອບໄມ້ ແລ້ວກະຊັ່ງນ້ຳໜັກ ແທກລວງສູງນະ ແທກສາຍຕາ ແລ້ວກະບີບຄວາມແຮງເນາະ ວ່າເຮົາມີຄວາມແຮງສ່ຳໃດ ແລ້ວກະການແນະນຳຕົວເປັນພາສາເກົາຫຼີເນາະ. ຫຼັງຈາກນັ້ນເສັງທັກສະໝົດແລ້ວເນາະ, ຂັ້ນຕອນທີສາມຄືການກວດສຸຂະພາບເນາະ. ການເຊັກກວດສຸຂະພາບນັ້ນ ມັນຈະປະກອບມີຄືການເຈາະເລືອດນະ ເຈາະເລືອດ ແລ້ວກະກວດນ້ຳປັດສະວະເນາະ ວ່າຈະມີສານເສບຕິດບໍ່ເນາະ. ແລ້ວບາດນີ້ຂັ້ນຕອນສຸດທ້າຍຄືຂັ້ນຕອນການເອັກຊະເຣເນາະ, ຂັ້ນຕອນການເອັກຊະເຣວ່າຮ່າງກາຍຂອງເຮົາສົມບູນບໍ່ ມີພະຍາດຫຍັງບໍ່. ແລ້ວກະຂັ້ນຕອນສຸດທ້າຍຄືເອົາຂໍ້ມູນທັງໝົດທັງມວນນີ້ສົ່ງໃຫ້ກັບນາຍຈ້າງຢູ່ເກົາຫຼີເນາະ. ຖ້າວ່າເມື່ອໃດເຂົາເຈົ້າເລືອກເຮົາ ແລ້ວກະປະກອບເອກະສານເນາະ ປະກອບເອກະສານ ແລ້ວກະຖ້າວ່າເມື່ອໃດ ວັນໃດທີ່ວ່າໄດ້ອອກເດີນທາງ ຫຼືວ່າໄດ້ບິນອອກເນາະ. ເອົາຂັ້ນຕອນການໄປເກົາຫຼີ ຫຼືວ່າໄປທຳງານເກົາຫຼີ ມັນຈະມີປະມານສ່ຳນີ້ເນາະ. ເອົາ ຂໍຂອບໃຈ.